ເກົ່າສົກຮຽນ. ກັບສະບາຍດີເບິດທຸກຄົນ. ຄລິບນີ້ກໍເປັນຄລິບເຮົາຈະໄດ້ກະກຽມເຄື່ອງສຽງມາຕັ້ງ ເພື່ອຕ້ອນຮັບສິດເກົ່າອີກຕື່ມເນາະ. ສິດເກົ່າຊຸດນີ້ກໍມັນເປັນຊຸດທີສອງ ເປັນສິດທີ່ວ່າຈົບໄປຫວ່າງປີ ມ.7 ບໍ ມ.7 ຊຸດທີໜຶ່ງວ່າເນາະ ວ່າເຮົາຈະໄດ້ກະກຽມເຄື່ອງສຽງຊຸດເກົ່າ ຊຸດເດີມ ຊຸດເຮົາເຄີຍອອກງານຜ່ານມາແຫຼະເນາະ. ເພາະວ່າຜ່ານມາກໍເຄີຍຖ່າຍໃຫ້ເບິ່ງຢູ່ ກໍບໍ່ມີຫຼາຍໜ່ວຍ ຕູ້ເຮົາກໍໄດ້ມີແຕ່ສີ່ໜ່ວຍ ແລ້ວກໍເຄື່ອງປຸງນີ້ຈຳນວນໜຶ່ງ ແລ້ວກໍມີຄີບອດ ໄມນີ້ເນາະ ກໍບໍ່ມີຫຍັງຫຼາຍ ຊຸດເຄື່ອງສຽງເຮົາກໍຫຼາຍຊຸດ ເພາະວ່າເປັນຊຸດມິນິ. ຕອນນີ້ຄູອາຈານເຮົາກໍໄດ້ກະກຽມ ປິດຜ້າສາກ ປິດຫຍັງ ເພາະວ່າສິດເກົ່າເພິ່ນຊິໄດ້ມາມອບເຄື່ອງໃຫ້ຈຳນວນໜຶ່ງ. ເຂົາເຈົ້າມອບກໍມີຫຍັງ ອໍ ພັດລົມ ມີພັດລົມນີ້ ພັດລົມປະມານຈັກໜ່ວຍກໍມອບ 15 ໜ່ວຍເນາະ ກໍຫຼາຍເຕີບຢູ່ເດ້ ເພາະວ່າໄດ້ມາໃສ່ ເຮົາຈັກໄດ້ແລ້ວ ເຮົາກໍຊິມາຕິດຕາມອັນນີ້ໃຫ້ຄູອາຈານເຮົາ ແລ້ວກໍໃຫ້ນ້ອງນັກຮຽນ. ພວກຈັດເຕັມແລ້ວເດ້ນີ້. ນີ້ເຮົາຊິໄດ້ເອົາເຄື່ອງລົງກ່ອນເນາະ ຊິໄດ້ຕັ້ງເຄື່ອງ. ອ້າວ ແມ່ນຫຍັງ ມັນເຂົ້າຈີ່ຫວາ? ເຂົ້າຈີ່ຄືວ່າດັບຫວາ? ສະບາຍດີທຸກຄົນ. ໄດ້ຈັກຄົນ? ຈັກຄົນ? ສະບາຍດີ. ມາຈັກຄົນ ແຕ່ວ່າລົງທະບຽນຫຼາຍຢູ່. ນີ້ ລົງທະບຽນຫຼາຍ ແຕ່ບໍ່ຮູ້ມາຈັກຄົນ. ສະບາຍດີ. ເຂົາແລ່ນແຕ່ບໍ່ມາຊ້ຳ. ມັນຄາວຽກ ຢູ່ເຮືອນມັນມີວຽກ. ສະບາຍດີເບິດທຸກຄົນ. ສະບາຍດີ. ສະບາຍດີປີໃໝ່. ໂອ້ ຕາແຊບເວີຍ. ແຊບ ໝາຍເຖິງອາຫານໃດ? ໜ້າແຊບ. ເຂົານັ່ງແໜ້ນກໍມາຫວາ? ແມ່ນ ລຸ້ນທຳອິດ. ເອີ ບໍ່ແມ່ນນີ້ ເຂົາບັກແລັດແຕ່ວ່າບໍ່ມາຊ້ຳ. ບໍ່ມາ. ແລັດກັບຫຳບໍ່ໄດ້ມາ. ສະບາຍດີທຸກຄົນ. ໂຊກດີເດ້. ສະບາຍດີປີໃໝ່. ເອົາ ສະບາຍດີ. ໂອ້ ເຂົາອັນນັ້ນລະບໍ່ໄດ້ມາ ເຂົາບັກຊິງດຳ ບັກອັນ ແລັດ ບັກຫຳນະ. ບໍ່ ບັກດຳມັນຂອບແລ້ວ ມັນຢູ່ໃກ້ເດ້. ແລ້ວບັກແລັດສະວ່າມື້ນີ້ຄາວຽກ ງານມັນເຮັດອັນນີ້ ເຕັມທີ່ເດ້ມື້ນີ້ ເຕັມທີ່ເດ້ມື້ນີ້ ເຖົ້າແກ່ໃຫຍ່ແລ້ວເດ້. ອະໄລ ອະໄລ ກຳລັງລ້ຽງເຂົ້າ ກຳລັງລ້ຽງເຂົ້າ. ຄວາມສາມັກຄີຂອງຄູອາຈານເຮົາກໍຊິປະມານນີ້ແຫຼະ. ຄູອາຈານເຮົາກໍມີແຕ່ຜູ້ງາມໆ ຜູ້ໜ້າຮັກນັ້ນແຫຼະ. ໜ້າກໍເລີ່ມຂາວຂຶ້ນມາຫຼາຍແລ້ວ ຜູ້ໃດກໍໄດ້. ຈັກຫຼັງມື້ນີ້ ເພິ່ນງົບມາຫຍັງ? ປາໂທ້ ຊິໝົດນີ້ຫື? ຍັງມາ ມັນມາເສີມອີກ 10 ຫຼັງ. ເອົາເປັນ 30 ເສີມໄປກ່ອນ. ໂອ້ ມື້ນີ້ຊິກິນເບຍກ່ອນຊີ້ນະ ມື້ນີ້. ບັນຍາກາດໃນເຮົາກະກຽມບ່ອນພິທີບ່ອນຕ້ອນຮັບສິດເກົ່າ. ໂຕນີ້ແມ່ນຂອງສິດເກົ່າຊິມາມອບເດ້. ບໍ່ ເຮັດບັດແລ້ວ ແລ້ວເອົາໂຕນີ້ໄປເອົາບໍ່? ສະຕັອກໄວ້ກ່ອນເອົາ. ເອົາ ເຊີນ. ຄູອາຈານເຮົານີ້ບໍ່ຖ່າຍໄດ້ ສ່ວນຫຼາຍມັນເປັນໜ້າເກົ່າຫຍັງ ຊອກຖ່າຍເອົາໜ້າໃໝ່ເອົາ. ກໍດີແລ້ວ ບໍ່ຢາກໄດ້ໜ້າເກົ່າ ເນາະ. ຊິບໍ່ເນັ້ນເດ້ຄູອາຈານເຮົານີ້ ເພາະວ່າສ່ວນຫຼາຍເປັນໜ້າເກົ່າ ຢາກຖ່າຍເອົາໜ້າໃໝ່ໃຫ້ເອົາ. ຮຽນທ່ານອາຈານສົມພົງ ວົງຈິດ ເລຂາໜ່ວຍພັກ ຜູ້ອຳນວຍການໂຮງຮຽນພູນ. ສ່ວນຫຼາຍຖ່າຍເອົາໜ້າໃໝ່ໃຫ້ເອົາ ເອົານຳໜ້າເກົ່າ ຫຼາຍ. ປະທານສະມາຄົມພໍ່ແມ່ນັກຮຽນ ຮອງນາຍບ້ານບ້ານໃຫຍ່ສຸວັນນະພູມ. ຮຽນທ່ານອະດີດຄູອາຈານ ອາຈານເກົ່າທີ່ມີນາມມາເຂົ້າຮ່ວມໃນງານມື້ນີ້. ນັບຖືຮັກແພງມາຍັງສິດເກົ່າສົກຮຽນປີ 2005 2011. ຂ້າພະເຈົ້ານາງພູຄຳ ແສງທອງ ຕາງໜ້າໝູ່ຄູໝົດທຸກຄົນ ຂໍກ່າວຈຸດປະສົງຕໍ່ໄປນີ້. ຈຸດປະສົງທີ່ເຮົາມາໃນມື້ນີ້ ໜຶ່ງ ເພື່ອມອບພັດລົມ ແລະ ວັດຖຸປັດໄຈທີ່ຮັບງານໃນມື້ນີ້ ເພື່ອປະກອບສ່ວນໃນການພັດທະນາໂຮງຮຽນ ເປັນມູນຄ່າ 19 ລ້ານກີບ ເພື່ອຜູກແໜ້ນຄວາມສາມັກຄີລະຫວ່າງສິດເກົ່າ ມສ ລຳພູນ. ສົກຮຽນປີ 2005 2011 ກໍຄື ມ.7 ລຸ້ນທີ 2 ແລະ ຄູອາຈານ ເພື່ອສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈຄູອາຈານທີ່ເຄີຍສິດສອນຜ່ານມາ. ພ້ອມດຽວກັນນີ້ ຂ້າພະເຈົ້າຂໍຖືຕາງໜ້າໝູ່ຄູໝົດທຸກຄົນ ອວຍພອນແດ່ຄະນະອຳນວຍການໂຮງຮຽນ ແລະ ຄູອາຈານໝົດທຸກຄົນ ຈົ່ງມີສຸຂະພາບແຂງແຮງ. ເຮົາວ່າບໍ່ຢາກອັນ ຖ່າຍເອົາຄູ່ເກົ່າ ເປັນນຳມາຈິງ ກະໃຫ້ຢອກແດ່ ປີໃໝ່ຟ້າໃໝ່. ແລະ ແຂກທີ່ເຂົ້າຮ່ວມໃນງານວັນນີ້ ໃຫ້ມີສຸຂະພາບແຂງແຮງ ແລະ ລ່ຳລວຍຍິ່ງໆຂຶ້ນໄປ. ຂອບໃຈຄູອາຈານທີ່ຕ້ອນຮັບດ້ວຍຄວາມອົບອຸ່ນ. ຂອບໃຈໝູ່ຄູໝົດທຸກຄົນທີ່ປະກອບສ່ວນໃຫ້ງານໃນມື້ນີ້ເກີດຂຶ້ນ. ຫວັງວ່າງານລ້ຽງໃນມື້ນີ້ຈະເປັນໄປດ້ວຍຄວາມອົບອຸ່ນ ແລະ ມ່ວນຊື່ນ. ເຂົາທີ່ນັ້ນໄດ້ບໍ່ມາ? ມັນບໍ່ແຊັດຫາເຂົາເດີ. ແຊັດແທ້ ແຊັດກຸ່ມແທ້ ກຳນົດບໍ່ໄດ້ນະອາຈານ. ແລ້ວແຕ່ຜູ້ຊິມານະ ກຳນົດບໍ່ໄດ້. ບໍ່ ເຂົາບັກເລັດບັກຫຳມາ. ກະຫັ້ນແຫຼະ ກະຫາກັນແຊັດກຸ່ມໝົດແລ້ວ. ມາ ຄືວ່າບໍ່ໄດ້ເຂົ້າກຸ່ມເຂົານີ້. ບໍ່ໄດ້ເຂົ້າດອກ. ວ້າວ. ດຽວໆ ດຽວໆ ໜຶ່ງ ສອງ ໂອເຄ ໄດ້ແລ້ວ. ຕອນນີ້ພິທີມອບຂອງຂວັນຈາກສິດເກົ່າສົກຮຽນ 2005 2011 ນະ. ຂອງໃຜ? ຂອງໂຕຫວາ? ອີກແທ້. ໂດຍ ສຳລັບລາຍການຕໍ່ໄປ ແມ່ນເຊີນຄູອາຈານທີ່ວ່າເຂົ້າບຳນານແລ້ວ ທີ່ເຄີຍສິດສອນນັກຮຽນນີ້ ຂຶ້ນມາຮັບຂອງຂວັນເລັກໆນ້ອຍໆຈາກພວກເຮົາ. ອ້າວ ໃຫ້ອັນ ໃຫ້ບັກສົມເພັດ ຕິກ ຕິກ. ທ່ານອາຈານສົມຫວັງ ແລະກະທ່ານອາຈານສົມໝາຍ ທ່ານອາຈານສົມບູນ. ໂດຍ ຂໍໂທດຫຼາຍໆ ທ່ານອາຈານສົມຫວັງ. ສອງຈອກແລ້ວເດີ ມາ. ອາຈານສົມບູນ. ຄືວ່າມາໜ້ອຍ. ໂດຍ ສຳລັບລາຍການຕໍ່ໄປແມ່ນຈະໄດ້ເຊີນທ່ານຜູ້ອຳນວຍການຂຶ້ນປະກອບຄຳຄິດຄຳເຫັນ. ສະບາຍດີສິດເກົ່າ. ກ່ອນອື່ນຂໍ ອ້າວ ບັງໃສ່ຫົວຈັດຄຳຍິງນະ. ໂອເຄ. ໄດ້ລະ ຖ່າຍລະ ຖ່າຍແລ້ວ. ເຮົາຂໍສະເໜີໃຫ້ອາຈານວິລັດເດີ. ຢູ່ໃສ? ໂອ້ ມາແລ້ວເນາະ. ຂຶ້ນມາປະກອບສ່ວນກັບການມອບຂອງບົດບາດຂອງເຊີນໃນຮອບຕໍ່ໄປ ໃນຮອບນີ້. ຂໍເຊີນ. ອັນນ່າ ເຮົາຖືວ່າເຈົ້າພາບກັບເຮົາແທ້ວ່າເນາະ. ວັນນີ້ຂ້າພະເຈົ້າດີໃຈຫຼາຍທີ່ວ່າໄດ້ຮັບການເຊື້ອເຊີນຈາກສິດເກົ່າ ທີ່ມີໂອກາດໄດ້ມາຮ່ວມງານມື້ນີ້ເນາະ. ກະຊັ້ນເນື່ອງໃນໂອກາດປີໃໝ່ທີ່ລູກສິດເກົ່າຍັງບໍ່ລືມບຸນຄຸນຄູອາຈານ ແລ້ວກະໄດ້ມາຈັດທຳເຂົ້າສາມັກຄີຕ້ອນຮັບປີໃໝ່ຢູ່ທີ່ນີ້ ແລ້ວກະເປັນລ້ອມລຳວົງສາມັກຄີປະຖົມມະເລີກ ແຈກພິເສດໃຫ້ແກ່ຜູ້ອຳນວຍການໂຮງຮຽນພ້ອມດ້ວຍຄະນະເນາະ. ກະຊັ້ນໃຫ້ກຽດຂ້າພະເຈົ້າມາຮ້ອງເພງ. ກະຊັ້ນຂໍເຊີນສິດເກົ່າແຕ່ລະຄົນຂຶ້ນມາຟ້ອນລຳວົງສາມັກຄີເດີ. ບໍ່ມ່ວນກະຂໍອະໄພເນາະ. ເອົາເພງຊີວິດຄູ່ເນາະ. ເອົາ ກ່ຽວເລີຍ ກ່ຽວກ່ອນ ກ່ຽວກ່ອນ. ເອົາ ເຊີນເດີ ສິດເກົ່າເດີ ເຊີນເດີ ມ່ວນນຳກັນເນາະ. ຊິໄປໂດຍຢ້ານ ໄດ້ກິນຫຼາຍ. ເຮີ້ຍ ເອົາພີກໄປກໍໄດ້ ບໍ່ເປັນຫຍັງ ຕາມໃຈ. ເຊີນອາຈານຄຳສະຫວັນ ອາຈານປານີ ອາຈານທອງມະນີລາ ເຊີນໄປໃຫ້ຄູອາຈານ ມສ ນະພຸງນະ ຫົວໜ້າຫ້ອງການບໍລິຫານນຳພາໝູ່ແດ່ ໄປ. ເພິ່ນນີ້ ເພິ່ນມາຫາເຮົາ ເຮົາກໍດີໃຈຮັບເພິ່ນມາເນາະ. ດີນັ້ນເຊີຍບໍ່ໄດ້ລະ ອາຈານແລກ ຄຳເພັດ ໄປ ອາຈານຊວນ ໄປ ໄປ ຜູ້ລະແກ້ວ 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 ໄປ. ອວຍພອນປີໃໝ່ນີ້ໃຫ້ຢູ່ດີມີແຮງ ອວຍພອນສິດເກົ່າເຮົາເນາະ. ໄປ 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 ອາຈານບົວສະຫວັນ ໄປ ຈັດການ. ອັນນີ້ແຫຼະ ຊິລອງກິນ ໃຫ້ຮູ້ໃຫ້ຄຳເຫັນນີ້ກ່ອນ ຈັກ 10 ຈອກກ່ອນເນາະ. ກິນໄດ້ຢູ່ຕິເນຍ ກິນໄດ້ຢູ່ຕິ. ຫຼັງຈາກນັ້ນລະຟ້ອນລຳວົງເດີ ຈັດຄູ່ລະຟ້ອນລຳວົງສາມັກຄີເດີ. ອາຈານທອງມະນີລາ ອາຈານປານີ ໄປແມ່ ເອົາ ໄປ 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 ເບິ່ງໄປນີ້ເດີ ໄປ ໄປ ຍ້າຍໄປໂລດ ຜູ້ລະຈອກ ລະຈອກ ລະຈອກ ປ່ຽນໄປ ໄປ ໄປໂລດ. ໂອ້ ໃຫ້ມີສິດເກົ່ານີ້ເດີ ຂໍສຽງແດ່. ເຮີ້ຍ ເຮີ້ຍ ໂອ້ຍ ຄືນນ້ຳເບຍກໍມາລົງໃຕ້ພຸ້ນ. ເອົາ ກ້ຽວຄືນ ກ້ຽວຄືນ ປີກໜ້າໄປທາງພຸ້ນບາດນີ້ ກັບຄືນ. ສອງ ສີ່ ຫົກ ເຈັດ ແປດ ເກົ້າ 10. ເອົາ ຟັງກະຕິກາດີເດີ ຖ້າວ່າເນາະ ທ່ານໃດຖ້າວ່າກິນເບຍ ກໍປ່ຽນກັນເດີ ຖ້າບໍ່ເບິດບໍ່ປ່ຽນເນາະ ກະຕິກາເນາະ ປ່ຽນບໍ່ໄດ້ ປ່ຽນບໍ່ໄດ້. ແກ້ວເດີ ເລີກ ພ້ອມແລ້ວບໍ່? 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 ລຽນແຖວ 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 ຄູຕັ້ງພ້ອມແລ້ວບໍ່? ຊື້ມັນສ່ວນກໍໃຫ້ເປັນ ເອົາ ເອົາໄດ້ກຳໄລຫຼາຍໆເດີ. ເອົາ ຈອດຈານເດີເນາະ ເອົາ ຈັດໄປ. ເມຍບໍ່ມາ. ໄດ້ນະ ມັນຍ່ຽວກ່ອນນະສູ້ ມັນຍ່ຽວກ່ອນນະ ວ່າລະນະ ເໝັນມັນນີ້ ໄປພ້ອມກັນເນາະ ໄປເຮືອນທີມນະ ໄປພ້ອມກັນເນາະ ຈະໄປຊັ້ນຕໍ່ບໍ່? ສຸຂາຈະບອກ ຍ່ຽວແລ້ວ ວ່າລະນະ ເອົາຫົວໄປນຳແດ່ ເອົາຫົວໄປນຳ ຈ້າລົດໜຶ່ງນະ ຈ້າລົດເທື່ອ. ມຶງປະມານກູ ປາດໂທ້ ອັນນີ້ຕ້ອງສ້າງອາກາດຊີເນາະ ມຶງປະມານຂອງ ຈະຕັ້ງຊື່ວ່າ ກູຮອດອີກ ເອົ້າ ເຈົ້າ ໄອ້ຫ່າ ຈະໄດ້ວ່າ ຄືວ່າເພງ ຮະ ເຈົ້າພາບຄືວ່າມອດໄປແທ້ວ່າ ໂດຍ ເຮົາກຳລັງມາຊິ ກູຍອມ ເບິ່ງຜູ້ໃດຂ້ອຍໜ້ອຍຂ້ອຍໃຫຍ່ ເຮົາເບິ່ງ ຫ້ອງໂຕກໍນ້ອຍ ມາ ມາ ໂຫດວ່າໄມ່ເຊື່ອ ໄມ່ເຊື່ອ ໄມ່ເຊື່ອ ລໍໄປທັນລໍຫາອາຈານຕ້ອງເດີ ມາກ່າວຄຳຂອບໃຈເນາະ ເຈົ້າ ບໍ່ຄ່ອຍປານໃດ ແຕ່ວ່າມັນບໍ່ມີໂອກາດເນາະ ມັນເບິ່ງຫົວໂປຣຕີນ ຈັ່ງໃດ ບໍ່ ຊິບໍ່ວ່າຊິເຂົ້າໄປ